ລ້ານ 7 ບໍ່? ເບິ່ງເດີ ໃຜມີເງິນຫຼາຍແລ້ວໄປຊື້ເອົາເດີ ງົວເອັດດີ້ນີ້ 3000 ໄດ໋. 3000 ຮ້ອຍ 3000 ຫຼຽນ. ເອີ ຮັກ 3000 ຫຼຽນນະ ບໍ່ແມ່ນ 3000 ບາດໄດ໋. ແລ່ນເຊີງຢູ່ ເຂົາຂາຍເຮົາ 8000 ບາດ. ເພິ່ນຈະຂາຍງົວແຕ່ວ່າ 3000. ເປັນບ້າບໍ່? ແຕ່ວ່າຕ້ອງຖາມເຈົ້າດີວ່າ ບັດເວົ້າເຈົ້າດີ ເພາະວ່າແມ່ນ 3000 ຫຼຽນບໍ່ປາ. ເຂົາເກັບເອົາຫຼາຍຄົນແລ້ວ ເຮົາວ່າເອົາມາຈ່າຍ 3000 ບາດ ໂຕແຕ່ມັນໄລ່ເຊີງດຽວ ປັບໆໆ ຢູ່ນະ 8000 ມັນຂາຍເຮົາ. ໂອ້ ໂຕ 16000. ແລ້ວໄປຕົວະເຂົາມາ ແລ້ວຈົນຮອດຫ້ວຍຍາງ ເຂົາຕີລົດຂັບເນາະ. ເຈົ້າບໍ່ລອບຄອບເອງ ເຈົ້າວ່າ 3000 ຫຍັງ? ເອີ ຂ້ອຍວ່າ 3000 ກໍເອົາມາແລ້ວ 3000 ຫຼຽນໄປຂ້ອຍ. ໂອ້ ເຂົາກໍວ່າ 3000 ບາດຫັ້ນແຫຼະ. 3000 ບາດ ແລ້ວໃນໂລກນີ້ຊິເກີດມາຊິ 50 ປີແລ້ວ ມັນບໍ່ມີຈັກເທື່ອງົວນີ້ ເຮົາກໍບໍ່ກ້າຊື້ກັນງົວແບບໃດນະ. ໂອ້ ວ່າຕົວະເຂົາມາແທ້ໆເນາະ. 3000 ບາດ ມາພໍ 3000 ຫຼຽນ. ຄືໄອ້ທຸຍກໍໄລ່ເງິນໄວ້ ໄອ້ທຸຍບ້ານໂຄກກັບ ໄລ່ຕົກ 2 ລ້ານ 2 ລ້ານ ເອົາຕື່ມໃຫ້ມັນແສນໜຶ່ງຊະ ເພາະວ່າຊິເອົາລົດມາໃສ່. ເພິ່ນວ່າເຈົ້າຂາຍງົວ ແຕ່ວ່າງົວລະ 3000 ຫຼຽນ ບໍ່ໄດ້ ບໍ່ແມ່ນ 3000 ບາດ. ແຕ່ເຮົາຊື້ນະຄັບ ໄລ່ເຊີງນີ້ ໄທບັນຍາງ ພໍດຽວເຮໄປເບິ່ງວ່າ 3000 ບາດ. ພວກລົດໄຖມາກໍມີແຕ່ບ້ານດົງບາພຸ້ນ ບັດມາແລ້ວວ່າແມ່ນ 3000 ຫຼຽນ ວ່າກັບຄືນຫາຮອດຫ້ວຍຍາງ. ເຈົ້າຊິເອົາລົດອອກ ໄປ ເພາະວ່າເສດຖີ ເຈົ້າຖາມກ່ອນລະວ່າ 3000 ຫຍັງ ເຮົາກໍຊິບອກແລ້ວແມ່ນວ່າ 3000 ຫຍັງ. ເຈົ້າບໍ່ຖາມເລີຍ. ຂ້ອຍກໍບໍ່ໄດ້ຂາຍ 4000 ຂ້ອຍວ່າ ກັນວ່ານີ້ທາງປ່າຢູ່ນີ້ ແຕ່ວ່າ 3000 ວ່າປະຮອດພະ 3000 ຫຍັງ ອີສັນ ຂ້ອຍບໍ່ຖາມກູອີກ. ແລ່ນມາໄປ ເພາະວ່າຖາມເມຍວ່າ 3000 ຫຼຽນ ວ່າປາດ ກໍໄລ່ເອົາແລ້ວເປັນເງິນກີບເທົ່າໃດ ເງິນລ້ານ 7 ບໍ່ດຽວນີ້. ເບິ່ງກໍບໍ່ໄດ້ ໄປໄລ່ກີບ 17 ລ້ານກໍ ໄລ່ກີບໂດລາເນາະ. 42 ລ້ານ ສອງໂຕກໍພໍເອົາແຫຼະ ເປັນເງິນກີບ ເປັນເງິນກີບໄດ້. ກໍແມ່ນລະ ໂຕລະເສດຖີ ໂຕກໍເວົ້າແນວນັ້ນແຫຼະ. ບໍ່ແມ່ນເສດຖີດອກ ທີ່ໂຕບໍ່ລອບຄອບເອງ ໂຕວ່າຈັກ 3000 ຫຍັງ. ເອົາໄປເອົາມາບໍ່ໄດ້ເວົ້າວ່າ ເຂົາຊິຖືກຮອດປາກເສດຖີບາດນີ້. ແຕ່ເຮົາເກີດມາຊິ 50 ປີແລ້ວ ເຮົາບໍ່ເຄີຍຍິນຈັກເທື່ອແມ່ນາງບອກໂຕ 3000 ຫຼຽນ. ຄັນມີກໍບໍ່ກ້າຊື້ເຂົາ. ເອີ ເອົາໄປເອົາມາແລ້ວຫຼອກດ່າ ຈຶ່ງຢາກຊື້ງົວນັ້ນເນາະ ດຽວນີ້ເນາະ. ເສດຖີມັນບໍ່ທຳມະດາໃດ໋ ເສດຖີຊະງົວ ຈະຂາຍງົວ 3000 ນີ້ ກຳລັງຄິດແລ້ວ ບັດເຂົາຊິໄປເອົາຫຼືວ່າແມ່ນ 3000 ຫຼຽນ. ຕູນນັ້ນຊິໃຫ້ກໍຊິໄປເບິ່ງ. ເອີ ເຂົາວ່າ 3000 ບາດເນາະ. ແຕ່ເຮົາເກີດມານີ້ຊິ 50 ປີແລ້ວ ບໍ່ເຄີຍໄດ້ຍິນຈັກເທື່ອລະ ງົວລາຄາ ສອງແມ່ນາງ 3000 ກໍຟັງວ່າມັນເປັນໄປໄດ້ບໍ່? ເອີ ເຮົາກໍຄິດວ່າ ໂອ້ ມັນເປັນໄປໄດ້ບໍ່ 3000 ຫຍັງ ຕ້ອງຖາມມາກ່ອນ. ຢ້ານວ່າເຂົາເວົ້າວ່າເສດຖີໂງ່. ເຮົາກໍບໍ່ໄດ້ຕົວະບໍ່ໄດ້ລາຍໄດ້ ບໍ່ໄດ້ ເຮົາກໍ 3000 ກໍເອົາມາໂລດແຫຼະ ເປັນເງິນກີບກໍໄດ້ ແຕ່ວ່າ 3000 ຫຍັງເຈົ້າບໍ່ຖາມຂ້ອຍຊະ. ເອີໆ ແມ່ນລະ ແມ່ນລະ. ບັດນີ້ ໂອ້ ໂຕເຈົ້າກໍຖາງປ່າຢູ່ວ່ານີ້ ເທົ່າໃດເວົ້າ 3000 ວ່າປະຮອດພະເລີຍ. ງົວຜົວນີ້ແຫຼະ. ໂອ້ ໂພດວ່າເສດຖີຕົວະ. ມື້ນັ້ນເສື້ອກໍໄດ້ຄັກໄດ້ ເສື້ອເພິ່ນງາມເລີຍ ເສື້ອເນາະ ຜູ້ໃດຊື້ໃຫ້ນີ້. ດອກ ກູເວົ້າວ່າ ກູຊິໄປເຈົ້າອີກ ໃຜຊິເອົາກໍເອົາ ກູເຈົ້າເພິ່ນຈະຊື້ໄດ້ພຸ້ນແຫຼະ 3000 ຫຍັງກໍແລ່ນມາເບິ່ງວ່າ. ບໍ່ແມ່ນເສື້ອລູກ ບໍ່ແມ່ນເສື້ອບັກແພັດບໍ່ນີ້ນະ. ເສື້ອກໍຄັກອີ່ຫຼີເນາະ ແຕ້ມຕາແຕ້ມຫຍັງ. ລູກກູກໍເບິດລະ ເງິນກໍໄດ້ ບໍ່ມີຈັກກີບ ເອົາເງິນໃຫ້ 10000 ກັບ 10 ລ້ານ ກໍຈະບໍ່ມີຈັກກີບເລີຍ ວ່າເອົາແລ້ວ. ໃຫ້ໜ້ອຍໂພດ ລູກເສດຖີວ່າໃຫ້ດຳໝື່ນ. ເຂົາກໍບໍ່ເຈົ້າຂາຍງົວລະຈ່ອຍ. ຂາຍກໍຂາຍແລ້ວ 3000 ບາດຫະ. ຈະເອົາໄປຈັກຜູ້ໃດມາເອົາລະ ເອີ ເອົາມາ ເອົາມາ ເອົາລົດມາ. ໃຜເດ້ຊິມາເອົາເນາະ 3000 ຫຼຽນນີ້ເນາະ. 3200 3000 ພໍ. ເອີ ບັດເຂົາມາເອົາລະບອກແດ່ເດີ ຢາກເບິ່ງກະໂຕເງິນຫຼຽນນີ້ນະ. ເອົ້າ ເຮົາກໍບໍ່ເຄີຍເຫັນຈັກເທື່ອ ແຕ່ວ່າມັນ 3000 ຫຍັງ. ໂຍ 3000 ຫຼຽນ ຢາກເບິ່ງງົວແມ່ນາງແມ່ກັບລູກວ່າ 3000 ຫຼຽນ. ເຮົາຊື້ກໍຍັງ 8000 ແລ້ວກໍແລ່ນເຊີງດຽວ ຈ່ອຍເອີຍ. ຕີນນີ້ສະຈັກກໍຫາກໍລ້າງແລ້ວເນາະ ມັນອາກາດຮ້ອນແລ້ວເດ້. ຢູ່ໃນເຊົ້ານີ້ ເຮົາລະປີ້ນໄປປີ້ນມາຢູ່ ວ່າຊິເອົາລົດໄປແປງ ວ່າຊິໄປເບິ່ງລົດຮ້ານອາບູນນັ້ນກໍ ເສດຖີໄດ້ນີ້ ວ່າເພິ່ນອາບແລ້ວນ້ຳດຽວນີ້ ແຕ່ກີ້ເພິ່ນບໍ່ໄດ້ອາບນ້ຳເລີຍ ແຕ່ກີ້ 8000 ວ່າຊິເອົາກໍເອົາ ເອົາ ເດືອນ 2 ກັບເດືອນ 3 ອອກໃໝ່ນີ້ ມັນຮ້ອນໄດ້ອາບນ້ຳແລ້ວບັດນີ້. ຈ່າຍ 30 ແລ້ວ 19000 ຄັນວ່າເຮົາບໍ່ມີ ມີ 18000 ບາດນີ້ ເຮົາຊິເອົາອາບູຢູ່ໃນເລວານີ້ບໍ່ເອົາ. ບໍ່ເອົາເດ້. 19000 ລາວ. ເອີ ບ້າບໍ່ ກູບໍ່ຊື້ລົດນະບໍ່.